ນີ້ແຫຼະ ເບິ່ງຊົນມັນນີ້ແຫຼະນີ້ ມັນ ເອົາ ພີ່ນ້ອງເນາະ ກ່ອນອື່ນກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ. ເນາະ ສາວໆເພິ່ນ ພີ່ນ້ອງເອີຍເນາະ. ໂອ້ ນີ້ ເອົາ ດຶງ ຮຶບ ເຮັດ ລະວັງເດີ ມັນຫງອຍທັບຫົວເດ້. ໂຢ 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 ຫັ້ນ ຫັ້ນ ເຫັນບໍ່ ເດີ. ທາງພຸ້ນງັດບໍ່ ສອງຄົນແຮງ ດຶງ ໂອ້ ດຶງ ນຶກວ່າເພິ່ນດຶງແຮງແທ້ໆ ອັນພໍ່ນ້ອງອັນນັ້ນເພິ່ນ ມາດຶງເອົາພູດນຳໝູ່ແມ່ນີ້. ນີ້ເຈົ້າຂອງບ້ານເພິ່ນນີ້ເນາະ. ແມ່ເຂົາດຶງໃຫ້ນະ ເຮືອນລາຍໄຂ່ຍ່ອຍ. ເນາະ ໂອ້ ເປັນເຮືອນສາວໆເພິ່ນ ພີ່ນ້ອງເນາະ. ເອົາ ຍໍມື້ເຊົ້ານີ້ຈັກຄົນມາຍໍເຮືອນນີ້? ກະຫຼາຍຄົນ. ຫຼາຍບໍ່? ເອົາຫຍັງໃຫ້ເພິ່ນກິນ? ອາຈານລາວຊື້ລາບ ລາບຊີ້ນ. ໂອ້ ມັນຕ້ອງເຊື່ອງໄວ້ຂ້າງຫຼັງພີ້ເນາະ ຫ້ອງນ້ຳເນາະ. ໂດຍ. ໄປເຮັດຢູ່ໜ້າບ້ານ ຢ້ານວ່າມັນ ເວລາເປັນການເປັນງານເນາະ ຢ້ານມັນ ອັນທີ່ໃຄແນ່ພີ່ນ້ອງ ອາບນ້ຳໄຫຼລົງພຸ້ນເລີຍເນາະ. ປ້າ ກຳລັງຂຸດຕົ້ນຂຸດເສົາຢູ່ອັນນີ້ພີ່ນ້ອງເອີຍເນາະ. ດີໃຈນຳເດີເນາະ. ງົບອັນພໍເບິດແລ້ວບໍ່ນ້ອງ? ໂດຍ ພໍແລ້ວ. ທັງ ມັນຄົບໝົດແລ້ວ. ມາຄົບເບິດແລ້ວເນາະ ທັງຄ່າສ້າງອີ່ຫຍັງເນາະ. ບ່າວບຸນຄົງເພິ່ນບໍ່ມາຄຸມງານນີ້ພີ່ນ້ອງເອີຍ. ໂອ້ ແຂງເດ້ນີ້ເນາະ. ໂອ້ ທັງຫີນ. ໂອ້ ພີ່ນ້ອງ ງານໜັກເດ້ນີ້ເນາະ. ແລ້ວກ້ອນຫີນບັກໃຫຍ່ໆ ເພາະວ່າມັນເປັນດິນດານເນາະ. ແມ່ນ. ຕ້ອງລຳບາກແດ່ເດ້ນີ້ພີ່ນ້ອງເອີຍ. ໂອ້ ນີ້ໆໆ ເພື່ອຊິຂຸດລົງໄດ້ນີ້ພີ່ນ້ອງເອີຍ. ເປັນທໍ່ 80 ບໍ່? ທໍ່ແມັດ. ທໍ່ແມັດ. ແມ່ນ. ປ້າ ທໍ່ແມັດນີ້ບໍ່ຢາກດົມເດ້ນີ້ພີ່ນ້ອງ. ໄຟເນາະ. ໂດຍ. ມີຫ້ອງນ້ຳ ມີນ້ຳເນາະ. ໂດຍ. ໂອ້ຍ ຄົບເດ້ບາດນີ້ ຍັງຂາດແຕ່ອັນຄູ່ຄອງແລ້ວບາດນີ້ເນາະ. ໄດ້ຄົບເບິດເລີຍ ຍັງແຕ່ຄູ່ຄອງແລ້ວສະບາດນີ້ພີ່ນ້ອງເອີຍເນາະ. ໄຟກໍມີ ຝາອີ່ຫຍັງເພິ່ນເອີ້ນ ຝາ ອັນ ບໍ່ແມ່ນ ນ້ຳໃສເນາະ ໄຟສະຫວ່າງ ຂາດແຕ່ຄົນຢູ່ຂ້າງໆເນາະ. ເອົາ. ທາງນີ້ກະຂຶ້ນເຮືອນຂຶ້ນຊານເປັນທີ່ຮຽບຮ້ອຍແລ້ວ ແຕ່ວ່າຍັງ ເຮືອນຍັງບໍ່ແລ້ວພີ່ນ້ອງເອີຍເນາະ. ກະເລີຍສານຕໍ່ການຕິດໃບປະຕຸງປະຕູ ແລ້ວກະເກັບງານເນາະ ສຳລັບບ້ານຂອງນ້ອງແຕງຈິງພີ່ນ້ອງເອີຍເນາະ. ກະຖືວ່າ ປາໂທ້ ຍິ່ງໃຫຍ່ອະລັງການເນາະພີ່ນ້ອງເນາະ. ກະດີອົກດີໃຈນຳນ້ອງເພິ່ນແລ້ວກັນພີ່ນ້ອງເອີຍເນາະ. ຫວນຄືນຕັດພາບມາພີ້ບັດທີນີ້ພີ່ນ້ອງເອີຍເນາະ. ໂອ້ ທາງບ່າວຈັນມື້ເຊົ້ານີ້ບໍ່ໄດ້ມາຮ່ວມຍໍເຮືອນນຳພີ່ນ້ອງເນາະ. ໂອ້ ອຶບ ຢ່າງນີ້ທັງສາມສາວດຶງຢູ່ທາງນັ້ນເນາະ. ໂອ້ ສະບາຍດີລຸງນອດ ສະບາຍດີ. ໂອ້ ເນາະ ສາມສາວເພິ່ນດຶງ ມັນບໍ່ເຂົ້າລັອກເພິ່ນ. ມັນບໍ່ເຂົ້າລັອກເພິ່ນ. ໂອ້ ໄວແທ້ນີ້. ງາມໆໆ ພີ່ນ້ອງເອີຍເນາະ. ບ້ານນ້ອງໃຈດີເນາະ. ໂອ້ ເນາະ ເປັນຮູບເປັນຮ່າງຂຶ້ນຮຽບຮ້ອຍແລ້ວພີ່ນ້ອງເອີຍ. ນີ້ ໂອ້ ສະບາຍດີອ້າຍ. ໂອ້ຍ ສະບາຍດີເດີ. ໂອ້ ເຈົ້ານີ້ບໍ່ ຊິເປັນຊ່າງນີ້ເຮີ? ຊ່ອຍ. ອໍ ເປັນອັນນ່າ ເປັນລູກມືເພິ່ນເນາະ. ແມ່ນ. ພີ່ນ້ອງເອີຍ ເປັນບ້ານທີ່ທີມງານເພິ່ນເນາະ ໄດ້ອອກແບບອອກແຜນ ແຕ່ວ່າເຮັດຮູບຊົງຄືເຮືອນນ້ອງບຸດສະບາຕາຄົມນີ້ແຫຼະວ່າຊັ້ນ ແຕ່ວ່າຕ້ອງຕາລາງເພິ່ນຈະ ຕ່ຳແດ່ໜ້ອຍໜຶ່ງເນາະ. ແບບວ່າເຮືອນແບບ ຍັງຊິກິກຢູ່ ຍັງຊິເອົາຂຶ້ນອີກບໍ່? ແມ່ນ. ໂອ້ ພໍດີບິດຫົວເນາະ ບິດອັນນ່າຫົວອັນອ້າຍເພິ່ນໜ້ອຍໜຶ່ງ. ສຳລັບເຮືອນຂອງນ້ອງໃຈດີ ພີ່ນ້ອງເອີຍເນາະ. ໂອ້ ເບິ່ງ ໄວຂະໜາດເນາະ. ມື້ເຊົ້ານີ້ບ່າວຈັນໄປບ້ານຂອງຕາໂລະເພິ່ນ ພີ່ນ້ອງເອີຍເນາະ ກະບໍ່ໄດ້ເຂົ້າມາອັບເດດການຍໍບ້ານສ້າງເຮືອນໃຫ້ພີ່ໃຫ້ນ້ອງເບິ່ງເນາະ. ເປັນຂະໜາດ ໂອ້ ກວ້າງຮອມສ່ຳໃດອ້າຍນີ້? 6 ຄູນ 7. ໂທ້ ໃຜ ໃຜ ຕີນເສົາ ຕີນເສົາ ເອົາ ຕີນ ອັນນີ້ຫົວເຂົາເອີ້ນ. ແມ່ນແຫຼະເນາະ ພຸ້ນ ທາງພຸ້ນເປັນຫົວເນາະ. ແມ່ນ ມີຫົວ ອັນນີ້ເທົ້າເນາະ ເພິ່ນເອີ້ນເນາະ. ຕີນແບບຄືວ່າບໍ່ສຸພາບໂພດ ເອີ້ນເທົ້າເສົາ. ແລ້ວເບິ່ງຊົນມັນແລ້ວນີ້ ມັນ ເອົາ ພີ່ນ້ອງເນາະ ກ່ອນອື່ນກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ. ເນາະ ສາວໆເພິ່ນ ພີ່ນ້ອງເອີຍເນາະ. ໂອ້ ນີ້ ເອົາ ດຶງ ຮຶບ ເຮັດ ລະວັງເດີ ມັນຫງອຍທັບຫົວເດ້. ໂຢ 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 ອ່ານ ອ່ານ ເຫັນບໍ່? ເດີ ທາງພຸ້ນງານກໍສັ່ງແຮງ. ດຶງ ໂອ້ ດຶງ ນຶກວ່າເພິ່ນດຶງແຮງແທ້ໆ ອັນພໍ່ນ້ອງອັນນັ້ນເພິ່ນ ມາດຶງເອົາພູດນຳໝູ່ແມ່ນີ້. ອັນນີ້ເຈົ້າຂອງບ້ານເພິ່ນນີ້ເນາະ. ແມ່ເຂົາດຶງໃຫ້ນະ ເຮືອນລາຍໄຂ່ຍ່ອຍ. ໂອ້ ເປັນເຮືອນສາວໆເພິ່ນ ພີ່ນ້ອງເນາະ. ໂອ້ ຍໍມື້ເຊົ້ານີ້ຈັກຄົນມາຍໍເຮືອນນີ້? ກະຫຼາຍຄົນ. ຫຼາຍບໍ່? ເອົາຫຍັງໃຫ້ເພິ່ນກິນ? ອາຈານລາວຊື້ລາບ ລາບຊີ້ນ. ໂອ້ ພີ່ນ້ອງເອີຍເນາະ. ແຮງດີເດັກນ້ອຍເນາະ. ໂອ້ຍ ຕາມສາວດຶງຈົນ ໜັກຊ່ອຍກັນຫາບ ຫຍາບຊ່ອຍກັນດຶງ ເພິ່ນວ່າເນາະ. ເອົາ ພີ່ນ້ອງເອີຍ ມື້ເຊົ້ານີ້ບໍ່ໄດ້ມາຫາມຊ່ອຍຊ້ຳເນາະ. ເບິດແລ້ວບໍ່ ອັນລາບຊົງລາບຊີ້ນລູກ ເບິດແລ້ວບໍ່ລູກ? ເບິດແລ້ວ. ໂອ້ຍ ວ່າຊິມາເລັມນຳຢູ່. ມື້ຂຶ້ນເຮືອນຊະບັດນີ້ເນາະ. ຜູ້ໃດໃສ່ນີ້? ໝູ່ໃໝ່. ອໍ ນ້ອງຂອງສາວມອມ. ເປັນໝູ່ກັນເນາະ ມາຊ່ອຍດຶງໄມ້ດຶງຕອກຊ່ອຍ. ລະວັງມັນຕົກໃສ່ຫົວເດີລູກເດີ. ພໍ່ ຮະ? ພໍ່ ມື້ນີ້ພໍ່ກິນເຂົ້າແລ້ວບໍ່? ຍັງຫັ້ນແຫຼະ. ໂອ້ຍ ລູກບໍ່ມີອາຫານ ຄືກັນ ໄປກິນເຂົ້າເຮືອນລູກເດີ. ເຮືອນເຈົ້າພຸ້ນ ມີຫຍັງກິນ? ບໍ່ມີແຫຼະພໍ່ເອີຍ. ເອົາ ຈ້ຳແຈ່ວເອົາແຫຼະ. ເອົາ ເກົາ ອັນເກົາເຫັບໃຫ້ກັນລະບາດນີ້ ພີ່ນ້ອງເອີຍ ທັງນັ້ນເນາະ ເມືອງວຽງ. ພໍ່ ມື້ນີ້ພໍ່ຄືມາສວຍແທ້? ມາຄ່ຳ ບໍ່ແມ່ນສວຍ. ໄປທາງອື່ນມາ ພີ່ນ້ອງເອີຍເນາະ ກໍບໍ່ໄດ້ ບໍ່ເຫັນພໍ່ຕັ້ງແຕ່ເຊົ້ານີ້. ມື້ເຊົ້ານີ້ບໍ່ໄດ້ມາ. ເຫັນຫຼາຍຄົນນະ ຢ້ານອັນ ຢ້ານຢຽບຕີນກັນ. ພໍແລ້ວວ່າໃສເນາະ ພໍ່ກໍຄືບໍ່ເຫັນເນາະ ພໍ່. ເນາະ ກະ ໂອ້ ເພິ່ນປິ່ນໜ້າປິ່ນຕາໄປທາງໃດເນາະ ອັນນີ້ເນາະ ອັນອ້າຍ ຍັງບໍ່ຮູ້ຈັກປານໃດເດ້ນີ້ ພີ່ນ້ອງເອີຍ. ເຮັດໄປຊີ້ເນາະ ຫຼັງຄາມັນເນາະ. ໂດຍ ຊຸນໄປຊີ້ເນາະ. ໂດຍ ແບບ ອໍ ປິ່ນຂ້າງຂຶ້ນໄປທາງພຸ້ນເນາະ. ໂດຍ ທາງຕາເວັນອອກ ພີ່ນ້ອງເອີຍ ແຕ່ວ່າເປັນລະບຽງນັ່ງນີ້ຊິແມ່ນປິ່ນອອກມາພີ້ເນາະ. ໂອ້ ພີ່ນ້ອງເອີຍເນາະ ກະຖືວ່າມາອັບເດດຄວາມຄືບໜ້າບ້ານເຮືອນຊານຂອງນ້ອງແຕງຈິງເນາະ ນ້ອງໃຈດີ ພີ່ນ້ອງເອີຍ ຂໍໂທດເນາະ. ເປັນອີກຫຼັງໜຶ່ງ ກະຊຶ່ງງົບອີ່ຫຍັງກະຄືຊິພຽງພໍເບິດແລ້ວ ພີ່ນ້ອງເອີຍເນາະ ທາງອາຈານລາວແດ່ ແລ້ວກະທາງທີມງານຫຼາຍໆຄົນ ພີ່ນ້ອງເອີຍເນາະ ສຸມໃສ່ກັນວ່າຊັ້ນຊະ. ກະເອົາເນາະ ດີອົກດີໃຈນຳນ້ອງເພິ່ນເດີ ພີ່ນ້ອງເອີຍ ທາງບ່າວຈັນກໍໄດ້ເນາະ. ອັນນີ້ເປັນໜ້າບ້ານ ພີ່ນ້ອງເອີຍເນາະ. ໂອ້ ເປັນໝູ່ບ້ານສາຍບຸນບໍ່ນີ້ພີ່ນ້ອງເອີຍເນາະ. ທາງພຸ້ນກໍຊິມີບ້ານຂອງນ້ອງກອງມີເພິ່ນ ທາງນັ້ນເປັນບ້ານດິນຕົວນັ້ນພີ່ນ້ອງເອີຍເນາະ. ປ້າ ເນາະ 15 ຕົ້ນພີ່ນ້ອງເອີຍ ຫຼັງບັກໃຫຍ່ເລີຍແຫຼະອັນນີ້ເນາະ. ໂທ້ ຄັກໆໆໆ ເອົາ ພີ່ນ້ອງເອີຍເນາະ ກະຈັກຊ່າງກໍອ້າຍ? ສາມ ສາມ. ໂອ້ ພີ່ນ້ອງເອີຍເນາະ ຊ່າງມາຈາກບ້ານແກ້ງດວງພຸ້ນເດ້ນີ້ ບໍ່ແມ່ນໃກ້ປານໃດເດ້ນີ້ພີ່ນ້ອງເອີຍເນາະ. ທາງພຸ້ນກໍກຳລັງຊິເຮັດອັນຫ້ອງນ້ຳບໍ່ທາງນ່ະ? ໂດຍ. ໂອ້ ເຂົາເລີ່ມແລ້ວ. ເລີ່ມມື້ນີ້ກັນລາວ. ເບິ່ງລົງໄປເບິ່ງຄວາມຄືບໜ້ານຳເພິ່ນກ່ອນເນາະ. ບໍ່ຮູ້ສົ້ນບໍ່ຮູ້ຫາງປານໃດພີ່ນ້ອງ ເພາະວ່າບໍ່ຄ່ອຍໄດ້ມາເນາະ. ສູງຕົວນີ້ພີ່ນ້ອງເອີຍເນາະ. ເຮືອນນ້ອງອັນວ່າສີດອກແຄເຮົາເນາະ ເພິ່ນກຳລັງ ໂອ້ ເພິ່ນກຳລັງຊິເຮັດຫ້ອງນ້ຳບໍ່ນີ້? ໂດຍ. ສະບາຍດີແມ່ ສະບາຍດີທາງສາວດອກແຄເນາະ. ໂອ້ຍ ພີ່ນ້ອງເອີຍເນາະ ບໍ່ໄດ້ມາແຕ່ດົນ ກຳລັງຊິມີຫ້ອງນ້ຳແລ້ວບາດນີ້. ໂດຍ. ເອົ້າ ອັນເຮັດຢູ່ໃສນີ້? ເອົ້າ ບໍ່ໄດ້ເຮັດທາງນີ້ບໍ່? ບໍ່. ທາງນີ້ ເຕັມໃຈແລ້ວ. ເຮັດແປງໃຫ້ມັນງາມໂລດ ເສຍດາຍເດີນບາດນີ້. ເອົາໄປປຸກເຮືອນດີກວ່າ. ເຮັດຢູ່ໃສອັນນີ້ ຊິເຮັດຢູ່ໃສທາງບາດນີ້? ທາງພີ້ບໍ່? ໂອ້ ເບິ່ງກ່ອນເດີເນາະ ພາໄປເບິ່ງແດ່ເນາະ. ໂອ້ ມາເຮັດຢູ່ ມາລີ້ຢູ່ພີ້. ໂດຍ ກໍເລີຍວ່າ ໂອ້ຍ ເຮັດແບບວ່າມັນໃກ້ນ້ຳແດ່ ແລ້ວມັນໃກ້ເຮືອນແດ່ແມ່. ມັນຕ້ອງເຊື່ອງໄວ້ຂ້າງຫຼັງພີ້ເນາະ ຫ້ອງນ້ຳເນາະ. ໂດຍ. ໄປເຮັດຢູ່ໜ້າບ້ານ ຢ້ານວ່າມັນ ເວລາເປັນການເປັນງານເນາະ ຢ້ານມັນ ທີ່ໃຄແນ່ພີ່ນ້ອງ ອາບນ້ຳໄຫຼລົງພຸ້ນເລີຍເນາະ. ປ້າ ກຳລັງຂຸດຕົ້ນຂຸດເສົາຢູ່ອັນນີ້ພີ່ນ້ອງເອີຍເນາະ. ດີໃຈນຳເດີເນາະ. ງົບອັນ ພໍເບິດແລ້ວບໍ່ນ້ອງ? ໂດຍ ພໍແລ້ວ. ທັງ ມັນຄົບໝົດແລ້ວ. ມາຄົບເບິດແລ້ວເນາະ ທັງຄ່າຊ່າງອີ່ຫຍັງເນາະ. ບ່າວບຸນຄົງເພິ່ນບໍ່ມາຄຸມງານ? ໂດຍ. ໄດ້ຫຍັງສູ່ຊ່າງກິນມື້ນີ້? ອັນນັ້ນໄຂ່ໄກ່. ແຕ່ລາວບໍ່ກິນໄຂ່ໄກ່ ລາວອີ່ມກ່ອນ ແລ້ວນ້ອງຕົ້ມ. ລາວເນາະ ກິນຈັກໜ້ອຍວ່າສົ້ມຜັກ. ກິນສົ້ມຜັກ. ໂດຍ. ໂອ້ຍ ຊ່າງມັກສົ້ມຜັກ ບໍ່ມັກໄຂ່ຊະນີ້ເນາະ. ຊ່າງອັນວ່າມາແຕ່ບ້ານໃດນີ້ເບິ່ງ ຄືກັນ ແຕ່ວ່າຕົ້ມຊາ ລາວ ໂອ້ ລາວອີ່ມກ່ອນ. ໂອ້ ສະບາຍດີເດີຊ່າງເດີ. ສະບາຍດີ ສະບາຍດີພີ່ນ້ອງເອີຍ. ໂອ້ ແຂງເດ້ນີ້ເນາະ. ໂອ້ ທາງຫີນ. ໂອ້ ພີ່ນ້ອງ ງານໜັກເດ້ນີ້ເນາະ. ແລ້ວຕົ້ນຫີນໃຫຍ່ໆ ເພາະວ່າມັນເປັນດິນດານເນາະ. ແມ່ນ. ຕ້ອງລຳບາກແດ່ເດ້ນີ້ພີ່ນ້ອງເອີຍ. ໂອ້ ນີ້ໆໆ ເພື່ອຊິຂຸດລົງໄດ້ນີ້ພີ່ນ້ອງເອີຍ. ເປັນທໍ່ 80 ບໍ່? ທໍ່ແມັດ. ທໍ່ແມັດ. ແມ່ນ. ປ້າ ທໍ່ແມັດນີ້ບໍ່ຢາກດົມເດ້ນີ້ພີ່ນ້ອງເນາະ. ຄ່ອຍຂຸດໄປເນາະ ພໍ່ ອັນ ອ້າຍຊ່າງເນາະ. ແມ່ນ. ສອງຄົນບໍ່? ແມ່ນ. ງານໜັກເດ້ນີ້ພີ່ນ້ອງເອີຍ. ນ້ອງດອກແຄເນາະ ຕ້ອງຫາແນວແຊບໃຫ້ຊ່າງກິນເດີ ຊັ້ນເພິ່ນເປັນລົມເດ້ນີ້ພີ່ນ້ອງເອີຍເນາະ. ສູງຊ່ຳພຸ້ນພີ່ນ້ອງເອີຍ. ອັນນັ້ນເປັນນ້ຳ ຄອງນ້ຳໄຫຼມາຈາກພູເພິ່ນນະພີ່ນ້ອງ. ເອົາ ຢາກສຳພາດເພິ່ນດົນຢູ່ ແຕ່ວ່າເພິ່ນເປີດເພງ ຢ້ານຕິດລິຂະສິດພີ່ນ້ອງເອີຍເນາະ. ຟັງເພງໂລດພໍ່ຊ່າງເດີ. ອ້າຍຊ່າງເນາະ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ ມັນຈັ່ງມ່ວນ ມັນຈັ່ງມີແຮງເຮັດວຽກເນາະ. ໂດຍ. ໂອເຄ ໄດ້ຫ້ອງນ້ຳແລ້ວບາດນີ້ພີ່ນ້ອງເອີຍເນາະ. ຫຼັງຈາກແລ່ນເຂົ້າປ່າຫຼາຍປີເນາະ ບາດທີນີ້ມີຫ້ອງນ້ຳນຳໝູ່ແລ້ວ ສາວສີດອກແຄເພິ່ນພີ່ນ້ອງເອີຍ. ໂອ້ ເໝາະເລີຍນ້ອງເອີຍ ຢູ່ນີ້ເນາະ. ວ່າຈັນກະເຫັນດີນຳເລີຍ. ຄຳວ່າອັນເຮັດຢູ່ພຸ້ນນະ ມັນໜ້າບ້ານໂພດເນາະ. ໂດຍ. ຢູ່ພີ້ນີ້ຖືງາມ ເວລາອາບນ້ຳປ່ອຍນ້ຳເສຍລົງພຸ້ນເລີຍ ສັດລົງຄອງພຸ້ນເລີຍພີ່ນ້ອງເອີຍ. ແລ້ວກະອັນນີ້ແຫຼະເນາະ ຕ້ອງໄດ້ເອົາອອກແລ້ວນີ້ເນາະ. ໂດຍ. ຕໍກ້ວຍນີ້ ອັນນີ້ລາວຍັງເອົາໄວ້ ເພາະວ່າລາວຍັງເຮັດວຽກແລ້ວ ແຕ່ວ່າຢ້ານມັນແດດ. ໃສ່ຊົນຮົ່ມກ່ອນ. ໂດຍ. ຂະໜາດ 2 ແມັດ 50 ເດ້ນີ້ເນາະ ຄູນ 2 ແມັດ ຕາເບິ່ງ ກວ້າງ 2 ແມັດ ກວ້າງ 2 ແມັດ 50 ຍາວ 2 ແມັດ. ໂອເຄ ໂອເຄເລີຍເນາະ ເປັນຫ້ອງນ້ຳສະອາດສະອ້າງດີວ່າຊັ້ນຊະບາດນີ້ເນາະ. ມີໄຟເນາະ. ໂດຍ. ມີຫ້ອງນ້ຳ ມີນ້ຳເນາະ. ໂອ້ຍ ຄົບເດ້ບາດນີ້ ຍັງຂາດແຕ່ອັນຄູ່ຄອງແລ້ວບາດນີ້ເນາະ. ໄດ້ຄົບເບິດແລ້ວ ຍັງແຕ່ຄູ່ຄອງແລ້ວສະບາດນີ້ພີ່ນ້ອງເອີຍເນາະ. ໄຟກໍມີ ຝາອີຫຍັງເພິ່ນເອີ້ນ ຝາອັນ ບໍ່ແມ່ນ ນ້ຳໃສເນາະ ໄຟສະຫວ່າງ ຂາດແຕ່ຄົນຢູ່ຂ້າງໆເນາະ. ເອົາສ່ຳນັ້ນແຫຼະພີ່ນ້ອງເອີຍ ຝາກໜ້ອຍໜຶ່ງເນາະ ໃຫ້ຫຍອກແດ່ເນາະ ບໍ່ໄດ້ມາຫຍອກເພິ່ນແຕ່ເຫິງໃດພີ່ນ້ອງເອີຍ. ເອົາ ມີແຕ່ເຮັດໜ້າທີ່ຫາແນວຢູ່ແນວກິນໃຫ້ຊ່າງເພິ່ນນັ້ນແຫຼະ ແຕ່ລະມື້ເນາະ. ໂດຍ. ເອົາກັບເຂົ້າກັບນ້ຳລ້ຽງຊ່າງເພິ່ນ. ຊ່າງເພິ່ນມາຈາກບ້ານໃດ? ບ້ານອາດອນ. ບ້ານອາດອນ. ໂດຍ. ໄປທາງໃດອາດອນ? ທາງບ້ານອາບຶງຄົງຫັ້ນ. ໂອ້ ມາແຕ່ພຸ້ນບໍ່? ມາໄກເດ້ຊັ້ນນີ້ເນາະ. ຕ້ອງໄດ້ໄປກັບເນາະ ແຕ່ລະມື້ເນາະ. ໂດຍ. ຄ່ຳມາແລ້ວເມືອ ແຈ້ງແລ້ວມາ. ຈັກມື້ແລ້ວເພິ່ນມາເຮັດລົງມືນີ້? ຫາກໍມື້ດຽວ. ມື້ດຽວນີ້? ໂດຍ. ໂອ້ ສາພີ່ນ້ອງເອີຍເນາະ. ໂອ້ ຊ່າງຜູ້ນີ້ນີ້ເພິ່ນເທຖານກ່ອນເດີພີ່ນ້ອງເດີເນາະ ບໍ່ຄືຊ່າງທົ່ວໄປ ຖືວ່າລະອຽດເດ້ຊະນີ້ ຊ່າງສີມືເດ້ນີ້. ປົກກະຕິນີ້ຊ່າງເພິ່ນຂຸດແລ້ວເພິ່ນເອົາລົງເລີຍເນາະ. ອັນນີ້ເພິ່ນຕັ້ງຖານກ່ອນ ເທຖານກ່ອນນີ້ ຖືວ່າເປັນຊ່າງທີ່ລະອຽດເນາະ. ງາມແຫຼະຫ້ອງນ້ຳເຈົ້າບາດນີ້. ໄປພຸ້ນແຫຼະພີ່ນ້ອງເອີຍເນາະ ໃຫ້ຊ່າງເພິ່ນເຮັດວຽກ. ດິນແຂງຊ້ຳລາວວ່າເນາະ ຊວນລາວລົມຫຼາຍ ລາວຮ້າຍເດ້ຫັ້ນພີ່ນ້ອງເອີຍ. ແມ່ ໜຶ້ງເຂົ້າແລ້ວບໍ່? ແລ້ວແລ້ວ. ໄດ້ຫຍັງກິນແລງມື້ນີ້? ກິນໄຂ່ ກິນໄຂ່ໄກ່. ໂດຍ. ໂທ້ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ມາແຕ່ລະຮອບກໍແມ່ເພິ່ນຍັງຄືເກົ່າເນາະ ເສື້ອອັນໂຕເກົ່າ ເພິ່ນມັກເສື້ອໝານເນາະ ບໍ່ຈັກໂຕນີ້ເນາະ. ໂດຍ. ໂຕແມ່ນີ້ມັກໃສ່ສີຂຽວເນາະ ແມ່ນບໍ່? ໂດຍ. ເທົ່າທີ່ເຫັນແມ່ເພິ່ນຕັ້ງແຕ່ແລກເລີຍກໍນຸ່ງເສື້ອໂຕນີ້ພີ່ນ້ອງ ຈະແມ່ນລາວມັກແຮງເສື້ອໂຕນີ້ເນາະ. ໂດຍ. ກໍຄືກັນ. ຮະ? ໃສ່ເສື້ອນີ້ ເນາະ ໃສ່ເສື້ອ ເອົາ ເວົ້າອັນນ້ອງເພິ່ນ ວ່າໃສ່ອັນບ່າວເມເພິ່ນໃສ່ເສື້ອໂຕເກົ່າ. ສີແດງຄືກັນ. ບ່າວຈັນກໍຍັງໃສ່ເສື້ອບ່າວຈັນຄືເກົ່າວ່າຊັ້ນເນາະ. ເສື້ອບໍ່ງາມບໍ່? ບໍ່ງາມດອກ. ມັນກໍຢາກໄດ້ຄືກັນເນາະ. ຢາກໄດ້ບໍ່? ໂອ້ ຢາກໄດ້ໃຫ້ພໍ່ເຈົ້າມາຊື້ເດີ. ອໍ ນ້ອງຊາຍຢາກໄດ້ບໍ່? ດຽວມື້ໜ້າເດີ ອ້າຍເອົາມາໃຫ້ເດີ. ເອົາແຂນສັ້ນເນາະ. ໂດຍ ເອົາແຂນສັ້ນ. ໂອເຄ ໂອເຄ. ເພິ່ນກໍຢາກໄດ້ຄືກັນແຂນສັ້ນ ເອົາໃຫ້ເພິ່ນສີຟ້າເດີ. ສີຟ້າບໍ່ມີແຂນສັ້ນ ມີແຕ່ແຂນຍາວ. ໃສ່ອັນ ເອົາມາໃຫ້ແລ້ວບໍ່ໃສ່ນະ ໂອ້ຍ ເນາະ. ໂດຍ ເອົາ ມື້ນີ້ມາອັບເດດເນາະ ມາອັນທັກມາຖາມເບິ່ງກ່ອນ ມາດີໃຈນຳເດີ. ໂດຍ ເນາະ ໄດ້ຫ້ອງນ້ຳ ມີນ້ຳ ຫ້ອງນ້ຳ ໄຟເນາະ. ໂດຍ ໄຟກໍມີແລ້ວແມ່ນບໍ່? ມີ ແຕ່ວ່າຍັງບໍ່ທັນສ້າງ ຍັງບໍ່ທັນມາສ້າງ. ອໍ ມີແຕ່ງົບແລ້ວ ແຕ່ວ່າຊ່າງເພິ່ນຍັງບໍ່ທັນໄດ້ມາເດີນລົງເນາະ. ມັນຕ້ອງໄດ້ຂໍ ເພິ່ນເອີ້ນໂກຕ້າເນາະ ຂໍອັນ ອີຫຍັງໝໍ້ມັນນະພີ່ນ້ອງເອີຍ ໝໍ້ນັບໄຟ ມັນຕ້ອງໄດ້ລໍ. ແມ່ນແຫຼະພີ່ນ້ອງ ເພາະວ່າຕ້ອງຂຽນຂຶ້ນເປັນຫຼາຍໆຫຼັງຄາ ແລ້ວເພິ່ນຈັ່ງເບີກມາເທື່ອໜຶ່ງເນາະ ຕ້ອງລໍແດ່ເດີ. ໂດຍ ເນາະ ແຕ່ເກົ່າເຮົາບໍ່ມີກໍຍັງຢູ່ໄດ້ເນາະ. ໂດຍ ໂອ້ ສົດໃສຂຶ້ນເດ້ດຽວນີ້ ແມ່ນງາມຂຶ້ນໄປຈັກອັນນີ້ເຮີ ໄປເຮັດຫຍັງມານີ້? ຍັງມາ ເນາະ ບໍ່ເຫັນກັນ ມາດອກ ດີໃຈທີ່ໄດ້ຫ້ອງນ້ຳໄດ້ຫຍັງກໍ ໜ້າຕາມັນກໍມີອໍດ້າຂຶ້ນເນາະ. ໂດຍ ຊ່ວງນີ້ກໍແບບວ່າວຽກຫຼາຍ ແຕ່ວ່າໄດ້ພັກ. ວຽກກໍແລ້ວແດ່ແລ້ວ. ໂດຍ ເນາະ ກໍເລີຍມີຄວາມດີໃຈທີ່ກຳລັງມີສິ່ງອຳນວຍຄວາມສະດວກເນາະ. ໂດຍ ເຮືອນກໍງາມ ໄດ້ຍຸມສະໝອງແລ້ວ ຕອນນັ້ນຄິດເລື່ອງໄຟ ເລື່ອງຈັກເລື່ອງຫຍັງເນາະ ເລື່ອງນ້ຳຫຍັງມາ ແບບອັນນີ້ມີຄົບແລ້ວກໍສົດໃສ ເນາະ. ໂອ້ ດີໃຈນຳເດີ. ໂດຍ ເອົາ ເຮັດຫຍັງເນາະ ເຫັນດີນຳ ຍິນດີນຳເນາະ. ມື້ນີ້ສົດໃສຂຶ້ນເດີພີ່ນ້ອງເດີເນາະ ບໍ່ໄດ້ຕັ້ງຍ້ອງເດີມື້ນີ້ເດີເນາະ. ມາຈົນບໍ່ຈື່ ກີ້ນີ້ຄິດວ່າສາວສີດອກແຄໄປໃສເດ້ວ່າຊັ້ນເນາະ. ມື້ນີ້ຄືສົດໃສຂຶ້ນ ສົດໃສຂຶ້ນ ງາມໆເນາະ. ໂອເຄ ດຽວມື້ໜ້າຊິມາອັບເດດຄວາມຄືບໜ້າເບິ່ງເດີ. ໂອ້ ອະນາຄົດນີ້ພີ່ນ້ອງເອີຍ ບາດເພິ່ນເອົາລູກເອົາຜົວເນາະ ຈັດລຳວົງເຕັ້ນກັນຢູ່ນີ້ກໍໄດ້ ກ້ຽງກວາຍ ວ່າເອົາບໍ່? ເອີຍ ເວົ້າເນາະ ຄົນເຮົາຈັກມື້ມັນຕ້ອງມີ ພີ່ນ້ອງເອີຍເນາະ. ເຖົ້າແລ້ວ. ເອົາ ໂອເຄເນາະ ດີໃຈນຳ. ເອົາ ໄປປະກ່ອນມື້ນີ້. ໂດຍ ສະບາຍດີ. ມື້ໜ້າເດີ ຊິມາດິນນຳໃໝ່ເດີ ທີ່ມາຢ້ຽມຢາມ. ເອົາ ມື້ໜ້າຊິມາອັບເດດເບິ່ງຫ້ອງນ້ຳນຳເນາະ. ດີໃຈເດ້ພີ່ນ້ອງເອີຍເນາະ ຄັກຫຼາຍ. ເພິ່ນປັບດິນກ້ຽງກວາຍ ປູກຕົ້ນໄມ້ຮົ່ມງາມບາດນີ້ເນາະ. ເອົາ ພີ່ນ້ອງ ນີ້ແຫຼະພີ່ນ້ອງເອີຍ ມາອັບເດດເບິ່ງບ້ານຂອງນ້ອງໃຈດີເນາະ. ລ່າສຸດນີ້ພີ່ນ້ອງເອີຍເນາະ ກະເປັນຮູບເປັນຮ່າງຂຶ້ນ. ມື້ເຊົ້ານີ້ກະເປັນມື້ວັນດີວັນງາມເນາະ ກັບທີມງານຂອງອ້າຍຊ່າງ ຊ່າງແຫຼ້ເນາະ ອ້າຍເນາະ. ໂອ້ ສະບາຍດີ ບໍ່ໄດ້ເຫັນກັນແຕ່ດົນລະ. ເກືອບລືມກັນເດ້ນີ້ພີ່ນ້ອງເອີຍເນາະ. ປີພຸ້ນແຫຼະ. ໄປໃສມາ? ເຮັດເຮືອນ ເຮັດເຮືອນ ແຕ່ວ່າທີມງານບໍ່ໄດ້ຕິດຕໍ່ຫາ ກໍເລີຍບໍ່ໄດ້ຮ່ວມງານກັນເນາະ. ມື້ນີ້ກໍໄດ້ມີໂອກາດໄດ້ໂຊສີໄມ້ລາຍມືອີກເນາະ ຄັ້ງໜຶ່ງ. ເອົາເຕັມທີ່ເດີອ້າຍເດີ. ເບິດເວລາແລ້ວບໍ່ມື້ນີ້? ຍັງ ຍັງຢູ່ ຍັງຢູ່ ຍັງຊິເອົາໄມ້ຫຍັງຂຶ້ນອີກ? ໂອ້ ພີ່ນ້ອງເອີຍ ເຮັດສອງຫ້ອງບໍ່? ສອງຫ້ອງ ສອງຫ້ອງ ແບບຄືເຮືອນນ້ອງບຸດສະບາແຫຼະເນາະ ແມ່ນບໍ່? ຊົງເຮືອນນ້ອງໄມ້ນ້ອງທາຍ ເຮືອນນ້ອງບຸດສະບາ. ເຫັນທີມງານວ່າເອົາຊົງນັ້ນແຫຼະວ່າຊັ້ນເນາະ. ມີສອງຫ້ອງໃຫຍ່ ແລ້ວກໍໜຶ່ງຫ້ອງນ້ອຍເນາະ ກໍຊິປະມານນັ້ນວ່າຊັ້ນຊະ ພີ່ນ້ອງເອີຍ. ກໍເອົາ ດຽວຕິດຕາມເບິ່ງຜົນງານຂອງທີມຊ່າງພໍ່ນ້ອງປູນາເນາະ ຮອບນີ້ ຊ່າງແດ່ປະສົມພໍ່ນ້ອງປູນາ ອອກມາຊິເປັນຈັ່ງໃດ ຕິດຕາມເບິ່ງເດີພີ່ນ້ອງເດີເນາະ. ຜົນງານ ໂອ້ຍ ຜ່ານຢູ່ແລ້ວພີ່ນ້ອງເອີຍເນາະ ງານດີ ງານລວດເລັວ. ເບິ່ງຈາກການຕໍ່ໄມ້ເພິ່ນນີ້ນະພີ່ນ້ອງເອີຍເນາະ ເປັນອັນໜຶ່ງອັນດຽວກັນເລີຍ. ເອົາເນາະພີ່ນ້ອງເນາະ ກະ ໂອ້ຍ ດີໃຈນຳອີ່ຫຼ້າເພິ່ນເນາະ ໃນທີ່ສຸດກະຂຶ້ນເປັນຮູບເປັນຮ່າງຮຽບຮ້ອຍເຮືອນຊານເນາະ. ມື້ເຊົ້ານີ້ຍໍເຂົ້າຍໍນ້ຳພຽງພໍບໍ່ແຂກຄົນ? ກໍພໍຢູ່ ພໍກິນອີ່ມນະ ເນາະ ພໍດີພໍຄູ່ພໍຄົນຢູ່ເນາະ. ຫຼາຍບໍ່ ຮອດບໍ່ 20 ຄົນ? ກະມັນບໍ່ຮອດ ກະໄດ້ 10 ປາຍຄົນ ປະມານ 10 ກວ່າຄົນເນາະ. ລວມທັງທີມງານກໍປະມານ 20 ກວ່າພຸ້ນແຫຼະເນາະ. ສະເພາະທີມງານຂອງພວກອ້າຍນີ້ກໍຍັງແປດເກົ້າຄົນແຫຼະພີ່ນ້ອງເອີຍເນາະ. ອ່ະເນາະ ດີໃຈນຳ ກໍຊິໄດ້ເຮືອນງາມແລ້ວບາດນີ້ເນາະ. ພາກັນຢູ່ກັນກັບນ້ອງກັບແມ່ເດີເນາະ ຢູ່ກັນແບບອັນຄອບຄົວພີ່ນ້ອງ. ພໍດີເຕັມເລີຍເຮືອນເຈົ້າເນາະ. ຖ້າຊິເຮັດຫ້ອງນ້ຳຫ້ອງຫຍັງກໍຊິເຮັດຢູ່ໃສບາດນີ້ເນາະ? ໝ່ອງນີ້ແຫຼະນີ້ ຫ້ອງນ້ຳມັນສຸດເລີຍ ພໍດີອັນນັ້ນເລີຍພີ່ນ້ອງເອີຍ. ເອົາອັນເຮືອນຫຼັງນີ້ເປັນເຮືອນຄົວເນາະ ໝ່ອງເຮັດຢູ່ເຮັດກິນຊະບາດຕໍ່ໄປ. ຫຼັງໃຫຍ່ຊ້ຳ ງາມຫຼາຍ ກັບຊ່າງສີມື. ເອົາ ພີ່ນ້ອງເອີຍເນາະ ກະດີໃຈນຳອີ່ຫຼ້າເພິ່ນເນາະ ໃນທີ່ສຸດກະມີເຮືອນມີຊານ. ເອົາ ເບົາລີໄປທາງໃດລະ? ຄືເຫັນລົດລາວ? ເອົາໄປໂຫຼດຄລິບ. ຢ້ານລາວບອກໝູ່ລາວບໍ່? ອັນນັ້ນໄດ້ຍິນວ່າບຸນອັນນັ້ນ ບຸນສາລະວັນກັບຈານລາວລະເມືອ. ແມ່ນ ອາດຈະເມືອສາມຄົນຮອບນີ້ພີ່ນ້ອງເອີຍ. ມື້ອື່ນອ້າຍກໍເມືອຄືກັນເນາະ. ບ່າວຈັນຫາກະມາມື້ວານນີ້ ຄືບອກ ໃຊ່ ມາແຕ່ດົນເດ້. ອ້າວ ມື້ວານນີ້. ຊິເມືອຄືກັນມື້ອື່ນ ແລ້ວກະວັນຈັນພຸ້ນແຫຼະຂຶ້ນມາເນາະ ວັນຈັນຂຶ້ນມາໃໝ່ເນາະ. ທາງເຈົ້າກະມີແຕ່ເບິ່ງຊ່າງເດີລູກເດີເນາະ ຫານ້ຳຫາແນວກິນເນາະ ດູແລເພິ່ນເດີ ເພິ່ນຈັ່ງເຮັດເຮືອນໃຫ້ເຮົາງາມເດ້. ຖ້າອັນລ້ຽງເພິ່ນບໍ່ດີ ເພິ່ນເຮັດເຮືອນໃຫ້ບໍ່ງາມເດ້ເນາະ. ເອົາເບິ່ງແຍງຖ້າທາງອາຈານ ເບິ່ງຊ່າງຖ້ານີ້ແຫຼະພີ່ນ້ອງເນາະ. ເບິ່ງດູແລເພິ່ນກະ ບໍ່ມີຫຍັງດອກ ແບບຫຍັງເພິ່ນເຂົ້າໃຈເບິດແລ້ວເນາະ ບໍ່ມີຫຍັງຫຼາຍ. ໄມ້ຕອກກະ ຊຸມເຈົ້າບໍ່ມາໃກ້ເພິ່ນກໍໄດ້ ມັນຢ້ານໄມ້ມັນຖືກເດີເນາະ. ໃຫ້ຊ່າງເພິ່ນເປັນອັນນ່າ ໜ້າທີ່ຂອງຊ່າງເພິ່ນແລ້ວກັນເນາະ. ເອົາ ຊິໄດ້ເຮືອນງາມແລ້ວພີ່ນ້ອງເອີຍ ດີໃຈນຳນ້ອງອັນແຕງຈິງ ເອີຍ ບໍ່ແມ່ນ ໃຈດີມື້ນີ້ເນາະ. ອັນນັ້ນກໍງາມເຮືອນເນາະ ຍັງບໍ່ແລ້ວຢູ່ເຮືອນແຕງຈິງ. ເຮັດນຳຂຶ້ນນຳ ດຽວກໍໄດ້ຂຶ້ນເຮືອນໃໝ່ນ້ອງໃຈດີເພິ່ນແຫຼະເນາະ. ປີໜ້າເພິ່ນໄດ້ຊິໄດ້ຂຶ້ນບາດນີ້ ເດືອນ 12 ພຸ້ນແຫຼະເນາະ. ເອົາ ຈັ່ງຊັ້ນລະບ່າວໄປທາງອື່ນຕໍ່ກ່ອນມື້ນີ້ ດຽວຊິວົນມາໃໝ່ເດີ ມື້ໜ້າມື້ໃນຊິແວະມາຫຼິ້ນນຳໃໝ່ອີກ. ສະບາຍດີມື້ນີ້ ດີໃຈນຳເດີເນາະ ໄດ້ເຮືອນງາມເດ້ນີ້ພີ່ນ້ອງເອີຍເນາະ. ໂອເຄເນາະ ໄປເນາະ ໄປຫາເຮັດວຽກເຮືອນຊານຊະລູກເນາະ. ກະແວະເຂົ້າມາອັບເດດມື້ນີ້ພີ່ນ້ອງເອີຍເນາະ ບໍ່ໄດ້ມາຍໍເຮືອນຊ່ອຍເພິ່ນມື້ເຊົ້າ. ເມືອມື້ອື່ນບອກເດີ. ຊິເຮັດຫຍັງ? ໂອ້ຍ ບໍ່ເປັນຫຍັງດອກ ບໍ່ເປັນຫຍັງເນາະ. ຫຼາຍລອບຫຼາຍເທື່ອກ່ອນກໍໄດ້. ເອົາອັນນັ້ນໂລດ ເອົາໃນຢູ່ໃນກິນໄວ້ໃຫ້ຊ່າງເພິ່ນໂລດເດີ. ມື້ໜ້າມື້ໃນກ່ອນກໍໄດ້ ຍັງຊິໄດ້ມາເລື້ອຍຢູ່ດອກພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ວ່າຈັນກະແວະມາສອງເຄສພີ່ນ້ອງເນາະ ເປັນເຄສຂອງນ້ອງດອກແຄ ກະຖືວ່າສົມບູນແບບຂຶ້ນພີ່ນ້ອງເອີຍເນາະ. ແລ້ວກະນ້ອງໃຈດີ ນ້ອງແຕງຈິງພີ່ນ້ອງເນາະ ລຸ້ນກັນກະແຕ່ນ້ອງລ້ຽງແຫຼະພີ່ນ້ອງເອີຍ ຕອນນີ້ເນາະ. ນ້ອງລ້ຽງຍັງບໍ່ມີຫຍັງວ່າຊັ້ນພີ່ນ້ອງເອີຍເນາະ. ກະເອົາຕິດຕາມເບິ່ງເນາະພີ່ນ້ອງ ວ່າຊິເປັນຈັ່ງໃດໃນພາຍພາກໜ້າເນາະ. ຄອບຄົວໃດຊິໄດ້ຫຍັງແດ່ ກະຂຶ້ນຢູ່ກັບບຸນວາສະໜາຂອງແຕ່ລະຄອບຄົວເນາະ. ຄລິບນີ້ບ່າວຈັນຂໍຕົວກ່ອນເນາະ ອັບເດດຄວາມຄືບໜ້າສ່ຳນີ້ກ່ອນເນາະ. ເຈີກັນໃໝ່ອີກເດີ ສຳບາຍດີເນາະ. ແດດເຊົ້າຄ່ຳເຊົ້າມືດອີ່ຫຼີນີ້ພີ່ນ້ອງ ແຕ່ເຊົ້າຈົນຄ່ຳຍັງບໍ່ເຊົາເນາະ. ແສງແດດ ແດດແຮງ.